ອັນນີ້ຄືອະນຸສອນສະຖານປະທານສຸພານຸວົງ President ສຸພານຸວົງ Memorial ໂຄງການຂຽນ ເຂົ້າມາໃນແລ້ວເນາະ. ໂອ້ ຊຸ່ມເຢັນເວີຍ ມ່ວນ ສວນເພິ່ນ ສວນດອກໄມ້ ເຫັນສວນດອກໄມ້ງາມເນາະ ບໍ່ໃຫ້ມັນ ນີ້ ເທິງກໍເປັນ ເພາະກ່ອນໜ້ານັ້ນມັນເພິ່ນອາໄສຢູ່ຖ້ຳສັນທິລາດ ສູນກາງລົງໄປທາງລຸ່ມ. ໂອ້ ພໍຢູ່ຫ່າງຈາກນີ້ປະມານ 400-500 ແມັດ ພໍຢູ່ຂ້າງຫັ້ນມັນມີຖ້ຳຍາວໆ ເພິ່ນເປັນປະທານ ແລ້ວເພິ່ນຊີ້ນຳວຽກງານໂຕນັ້ນກ່ອນ. ແຕ່ພາຍຫຼັງຂຸດເຈາະຖ້ຳຂອງເພິ່ນເຂດນີ້ສຳເລັດແລ້ວ ຈຶ່ງເລີ່ມຍົກຍ້າຍມາ 1967 ຫາ 1973 ປະມານ 6 ປີເຄື່ອນໄຫວຢູ່ໃນຖ້ຳ. ພາຍຫຼັງເຊັນສັນຍາຢຸດຍິງສົງຄາມ ແລ້ວກໍຕັດສິນໃຈອອກມາສ້າງເຮືອນເພິ່ນ ແມ່ນເຮືອນທີ່ເພິ່ນຄິດໄລ່ອອກແບບເອງ. ໂອ້ ອັນນີ້ຄຸ້ມບົມບີບໍ່ນີ້? ແມ່ນລະ ມີເຮືອນທະຫານປ້ອງກັນ ບ່ອນໄວ້ລົດ ເດີ່ນຕີບານ ແລ້ວກໍຈັດສັນພື້ນທີ່ຕ່າງໆ ມີຄວາມເປັນລະບຽບ. ແລ້ວຢູ່ໃນນີ້ເພິ່ນໄດ້ກໍ່ຮ່ອງຮອຍໂຕນີ້ ຂຸມລູກລະເບີດ. ໂອ້ ກາຍເປັນບ່ອນບໍ່ປາ ເກັບນ້ຳ ບ່ອນລ້ຽງປາ. ແຕ່ວ່າເພິ່ນນີ້ຈະໃຫ້ຄວາມໝາຍເອົາໄວ້ຢູ່ສອງຢ່າງ. ຄວາມໝາຍທີໜຶ່ງ ຕາມເບິ່ງພາບລວມໆ ແລ້ວຄ້າຍຄືກັບຮູບໝາກຫົວໃຈ ແລ້ວເພິ່ນໃຫ້ຄວາມໝາຍບົ່ງບອກເຖິງບັນດາຄວາມເຈັບແຄ້ນແໜ້ນໃຈຂອງປະຊາຊົນລາວທົ່ວປະເທດ ທີ່ມີຕໍ່ອາເມລິກາທີ່ເອົາລູກລະເບີດນີ້ມາຖິ້ມໃສ່ປະເທດລາວ ປຽບເໝືອນຖິ້ມໃສ່ໝາກຫົວໃຈຂອງຄົນລາວ ທັງໆທີ່ຄົນລາວນີ້ບໍ່ເຄີຍໄດ້ມີຄວາມຜິດເລີຍ. ອີກຄວາມໝາຍໜຶ່ງກໍບ່ອນຄົດໂຄ້ງ ບ່ອນປາຍ ໂຕນີ້ເພິ່ນໝາຍເຖິງບາດລ້ຽວ ການນຳພາການຕໍ່ສູ້ທີ່ລະອິດລະອຽວເນາະ ທີ່ຕ້ອງໄດ້ນຳພາປະຫວັດສາດເພື່ອໄດ້ຮັບການປົດປ່ອຍ. ຊ່ວງອອກຈາກຖ້ຳມາ ເຮົາກໍປົດປ່ອຍໄດ້ປະມານ 80 ເປີເຊັນ ຫຼື ສອງໃນສາມຂອງພື້ນທີ່ທົ່ວປະເທດ. ຍັງໄດ້ວາງແຜນວຽກງານຕ່າງໆຢ່າງລະອິດລະອຽວ ຮອບຄອບ ເວລາຂຶ້ນໄປຍຶດອຳນາດແບບບໍ່ມີສຽງປືນແຕກເລີຍ ແຕ່ວ່າສາມາດປົດປ່ອຍທົ່ວປະເທດໄດ້ ສາມາດຍຶດອຳນາດໄດ້ ມີປະເທດດຽວ ບອມຄລັສເຕີເນາະ. ໂອ້ ແລ້ວກໍເປັນການນຳຜູ້ໜຶ່ງທີ່ມັກປູກຕົ້ນໄມ້ດອກໄມ້ຫຼາຍຄືກັນ. ມີຕົ້ນສົ້ມໂອເນາະ ຈັດສ້າງຄວາມເປັນລະບຽບເນາະ ມີໝາກກ້ຽງເນາະ. ແຕ່ວ່າຖ້ຳເພິ່ນກໍມີຢູ່ທາງຫຼັງເຮືອນພຸ້ນ ທາງຫຼັງ ນີ້ແຫຼະ ຕົ້ນດອກໄມ້ໂຕນີ້ງາມດີເນາະ. ເອົາມາແຕ່ປັກກິ່ງບໍ່? ແຕ່ໜ້າຊິຢູ່ໂອກາດເຢັນຫຼາຍກວ່າເວີຍ. ມັນວ່າເອົາມາແຕ່ຈີນ. ຂໍໄດ້ບໍ່ພໍ່ອອກ? ໂຕນີ້ຈະຂຸດເອົາຍາກເດ້ ເພາະວ່າຫົວມັນຢູ່ເລິກ. ເອົາຫົວມັນບໍ່? ເອົາຫົວມັນປູກ. ເພາະວ່າອາຈານຢູ່ປາກຊ່ອງໜ້າຊິໄດ້ຢູ່ດອກ. ມີບໍ່? ເບິ່ງປ້າຍກ່ອນຊິເຂົ້າມາຢູ່ແຖວເຂດ ມີຄຳວ່າເດັດຂາດເດ້ກັນເນາະ. ບໍ່ແລ້ວ ຂໍຈາກອັນເຈົ້າໜ້າທີ່ເພິ່ນເດ້ ຂໍເທົ່ານັ້ນກໍໄດ້ເດ້. ເຂດນີ້ບໍ່ໄດ້ກັນນະ. ເຮືອນເພິ່ນອອກແບບເອງເນາະ. ເອົ້າ ກາເຟກໍມີນີ້. ກາເຟກາຕິມໍ ເອົ້າ ຄືບໍ່ໝາກເນາະ. ຕົ້ນດອກຈຳປາ. ໂອ້ ທຳໃບລົດ. ເວົ້າຫຍອກກັບພໍ່ອອກເພິ່ນເນາະ ວ່າຊິຂໍຕົ້ນໄມ້ໂຕນີ້ ຂໍດອກໄມ້ໂຕນີ້ ມັນງາມນະ. ໂອ້ ນີ້ ຮົ່ມເຢັນ ໝາກສົ້ມໂອ. ສະຖາປະນິກຈົບມາແຕ່ຝຣັ່ງເສດເດ້ອາຈານເອີຍ. ຫີນຫຼົ່ນຈາກການຖິ້ມລະເບີດຂອງສະຫະລັດອາເມລິກາ ບອກເພິ່ນວ່າ. ໂອ້ ມາເຂດນີ້ເຢັນເວີຍ ເຢັນແຮງ. ຕົ້ນໝາກກ້ຽງ ໝາກກ້ຽງນີ້ຫວານບໍ່ເນາະ? ໂອ້ ໝາກກ້ຽງນີ້ໃຫຍ່ເນາະ. ຮະ? ເອົາ ແມ່ນໝາກກ້ຽງຫວາ? ຈະມີຖາດເກັບມ້ຽນອັດຖິຂອງລູກຊາຍໃນສຸພັນວົງ ລູກຊາຍເພິ່ນ ທ່ານອະລິຍະທຳມະສິນ ສຸພັນວົງ. ໂອ້ ພາຍຫຼັງເພິ່ນສົ່ງລູກຊາຍເພິ່ນນີ້ໄປຮ່ຳຮຽນຢູ່ປະເທດຣັດເຊຍ. ເປັນອ້າຍຂອງອັນແມ່ຍັກແກ້ວ. ໂອ້ ຄົນໃດນີ້? ອ້າຍກົບແຫຼະ ອ້າຍກົບ. ສາມ ແລ້ວພາຍຫຼັງຮຽນຈົບມາແລ້ວ ແລ້ວແມ່ນໃນສົງຄາມແມ່ນຖືກແຕ່ງຕັ້ງມອບໝາຍໜ້າທີ່ໃຫ້ໄປລົງຮາກຖານການເມືອງ ເປັນຝ່າຍປະຊາຊົນ ຕິດພັນປະຊາຊົນຢູ່ເຂດບ້ານຊຽງຊື່ ນາເມືອງ ນາຟ້າ ນາວີດ ອອກໄປນີ້ 4-5 ກິໂລ. ໜ້າເສຍດາຍ ປີ 1977 ນີ້ແມ່ນຖືກລູກມືຂອງອາເມລິກາ ໂອ້ ສັງຫານເພິ່ນແມ່ນເສຍຊີວິດຢູ່ບ້ານຊຽງຊື່ ໃນປີ 1967 ອາຍຸນີ້ ຕອນນັ້ນພຽງແຕ່ 28 ປີ. ໂອ້ ເນາະ ຍັງໜຸ່ມເນາະ. ຈົບມາໃໝ່ ແລ້ວກໍ ອັນຫຍັງເກາະ ສ້າງຄອບຄົວ ອະລິຍະທຳມະສິນ ຂອງແມ່ຍອດແກ້ວນີ້ ອະລິຍະທຳມະສິນ ເອີ້ນອ້າຍນະ ອ້າຍຂອງແມ່ຍອດແກ້ວນະ ສຸພານຸວົງນະ ລູກທ່ານສຸພານຸວົງ ອາຍຸ 28 ປີ. ໂອ້ ຄູບາອາຈານມາທ່ຽວຊົມເດີ ອຸທິດບຸນໃຫ້ ກະດູກເພິ່ນເອົາມາໄວ້ນີ້ເລີຍ ເມດຕາ ຢູ່ນີ້ເລີຍ. ໝາກພຸກບໍ່ນີ້? ໂອ້ ເຈົ້າຂອງຄິດວ່າເປັນໝາກກ້ຽງ ບໍ່ແມ່ນ ຈົນມັນເປັນອັນນີ້ເນາະ ຈົນເປັນເພີນຂຶ້ນມາເລີຍເນາະ ມັນເກົ່າແກ່. ຖືວ່າຕົ້ນນີ້ຈະໄດ້ມາເລີຍບໍ່? ມັນອອກມາແລ້ວ ໂຕມາແລ້ວກໍມີກະແຜ່ລາມໄປແດ່ ບາງບ່ອນ ມັນຕໍ່ສູ້ກັນຢ່າງມີເລືອດມີຫຍັງກໍໃຊ້ອັນນີ້ເນາະ. ໂອ້ ບັນຍາກາດແບບນີ້ ໂອ້ຍ ມັນດູໄວຢູ່ເນາະ. ໂດຍ ມັນດູກໍທະລຸແນ່ນອນເລີຍ. ຕົ້ນໄມ້ ຮູ້ສຶກວ່າຖ້ຳຂອງເພິ່ນນີ້ງາມດີກວ່າໝູ່ເນາະ ເລີຍແບບວ່າອອກແບບ ແບບ ໂອ້ ສົມດຸນ. ເພິ່ນເຈາະ ນີ້ບໍ່ຕົ້ນ ນີ້ບໍ່ ໝາກຄາຍບໍ່? ກຳລັງດອກໝາກນີ້ບໍ່? ຕົ້ນໝາກພຸກ ສວນລຸງໂຫ. ໂອ້ 12. ໂອ້ ມີແຕ່ບັງເກີມັນເລີຍເນາະ. ໄປດ່າງລອບວຽດເຍົາ ສອງທ່ານໃນຫ້ອງປະທານ. ໂອ້ ຕັ້ງໜ້າກັບຊົນເຜົ່າລາວລຸ່ມ. ໂອ້ ທ່ານໄປດ່າງກໍຕັ້ງໜ້າກັບຊົນເຜົ່າມົ້ງ ທ່ານສີທົນກໍຕັ້ງໜ້າຊົນເຜົ່າກຶມມຸ. ກຶມມຸເນາະ. ສາມຊົນເຜົ່າໃຫຍ່ ເປັນປຸກລະດົມຂົນຂວາຍບັນດາເຜົ່າຊົນອື່ນໃຫ້ມີຄວາມສາມັກຄີກັນ. ໂອ້ ແຕ່ກ່ອນນີ້ມັນຕໍ່ສູ້ຂອງເຜົ່າໃດເຜົ່ານັ້ນກໍບໍ່ໄດ້ຮັບໄຊຊະນະ. ໂອ້ ບັດນີ້ມັນ ຄວາມສາມັກຄີ. ໂອ້ ຫ້ອງ ແຕ່ລະເຜົ່າເນາະ. ໂອ້ ຫ້ອງໂຕນີ້ນິລະໄພນີ້ສຸໃຫຍ່ກວ່າໝູ່ນີ້ເນາະ. ບໍ່ ອັນນີ້ທາງ ຫ້ອງນອນ ຫ້ອງນອນ ຫ້ອງນອນທ່ານສຸວັນ. ແລ້ວກໍຈະມີຄືກັນ ຫ້ອງຄົນຕີໄທ ປ້ອງກັນເຄື່ອງບິນ. ເດ້ ລົດໄຟຢູ່ນີ້. ໂອ້ ປ້ອງກັນໄອພິດ ໃຫຍ່ກວ່າໝູ່ເນາະນີ້ເນາະ ນີ້. ໂອ້ ຫ້ອງໂຕນີ້ ຫ້ອງລົດໄຟນີ້ໃຫຍ່ກວ່າໝູ່ ວ່າມີຫຼາຍຄົນເດ້ ໂດຍສະເພາະຂອງແນວລາວສ້າງຊາດ ຄືວ່າເນາະ ຂອງເພິ່ນຂົນຂວາຍປຸກລະດົມຫຍັງຕ່າງໆ. ມັນກໍເລີຍໃຊ້ຄົນຫຼາຍ. ນີ້ ຂອງດູດອາກາດ ດູດຝຸ່ນ ດູດອາກາດ ແຕ່ວ່າ ໂອ້ ຕົວນີ້ໃຊ້ບໍ່ໄດ້ລະ. ຫ້ອງນອນລູກສາວເພິ່ນເນາະ. ອໍ ຫ້ອງນອນລູກຊາຍ. ເພິ່ນເອົາມາ ເພິ່ນມາເປັນຄອບຄົວເລີຍເນາະ ເພາະວ່າເພິ່ນອັນນັ້ນເນາະ. ມາທ່ານໝໍ. ທ່ານໝໍ. ໂອ້ ມີລະບົບຟອກໄຂ່ທາງອາກາດ ລະບົບສານເຄມີໝົດ. ຫ້ອງອາບນ້ຳເນາະ. ໂອ້ ມີນ້ຳເລີຍ ເດີ ນ້ຳ. ວາງຊັ້ນໜັງສື ໃນຫ້ອງຖ່າຍ ໂອ້ ໃສ່ແບບນີ້ເນາະ. ໃນຫ້ອງຖ່າຍ ຫ້ອງນ້ຳສຸກເສີນ ຫ້ອງນ້ຳສຸກເສີນ ຫ້ອງນ້ຳສຸກເສີນນີ້ເບິ່ງລະບົບການເມື່ອກ່ອນ Emergency ເນາະ. ໂອ້ ເຂົາໃສ່ຕົວນັ້ນເລີຍເນາະ. Prince Souphanouvong and his family. ໂອ້ ຕົງນັ້ນເຂົາເຈົ້າຄົ້ນພົບຫານະ. ຫ້ອງຄົວເພິ່ນເນາະ. ໂອ້ ຫ້ອງຄົວ. ມີແຕ່ເຈາະໝົດເລີຍເນາະ. ໂອ້ ບໍ່ແມ່ນເກີດຈາກທຳມະຊາດ ຄືເຈາະ. ຕົວນີ້ດູດຄວັນອອກ. ຢູ່ໃສ ມາຂາຍນີ້ບໍ່? ອໍ ມັນດອກ ມັນເປັນໝາກ ຕອນນີ້ກິນໄດ້ຫວາ? ຍັງບໍ່ທັນສັນໄດເທື່ອຂະໜາດ ຍັງຂົມ ຍັງນ້ອຍຢູ່. ອໍ ຕອນນີ້ມີເຮືອນ. ໂອ້ ຖືວ່າຖ້ຳທ່ານຜູ້ນຳຂອງສຸພານຸວົງນີ້ອອກແບບດີ. ອັນນີ້ຕົ້ນລຳໄຍແມ່ນບໍ່? ຮະ? ເອົາຕົ້ນຫຍັງຊັ້ນນະ? ທາງພີ້ເອີ້ນໝາກກະລັອກບໍ່? ກິນໝາກໄດ້ຫວາ? ມີໝາກບໍ່? ມີຢູ່ ແຕ່ບໍ່ຄືໝາກລຳໄຍ. ທາງບ້ານເອີ້ນໝາກກະລັອກປ່ານະ. ແຕ່ວ່າມີແພງໆ ແມ່ນໆ ແຕ່ເນື້ອໜ້ອຍ. ອໍ ໜ້ອຍກັບກ້ຽງ. ຊື່ຕົ້ນຫຍັງກໍໄດ້? ຕົວໃດ? ນີ້ລະ ຕົ້ນຈັ່ງໃດນີ້? ອ້ອຍນາງນີ ອ້ອຍນາງນີ. ແມ່ນລະ ອ້ອຍນາງນີ ອ້ອຍນາງນີ. ເຂດນີ້ເຂົາຈະເອີ້ນ ເອີ້ນອ້ອຍນາງນີ. ງາມເນາະ ແລ້ວກໍຊື່ມ່ວນພ້ອມ. ຈັນໄດກໍມ່ວນ ອ້ອຍນາງນີກໍມ່ວນ. ໂອ້ ຈົບພຽງເທົ່ານີ້ເນາະເຮົາ. ຄູບາ ໂອ້ ຊື່ຄູບາຈັ່ງໃດ? ຂ້ານ້ອຍສຸທັນວາ. ສຸທັນວາເນາະ. ຢູ່ວັດສີບຸນເຮືອງບໍ່? ຂ້ານ້ອຍຢູ່ວັດໂພໄຊ ຊຳເໜືອ. ຊຳເໜືອບໍ່? ເອົ້າ ຄືໄກບໍ່ແຕ່ພີ້ໄປ? ຢູ່ກ້ອງວັດອົງຕື້ນີ້. ກ້ອງວັດອົງຕື້ບໍ່? ສາທຸ.